ຂ່າວທີ່ສັງຄົມກຳລັງໃຫ້ຄວາມສົນໃຈໃນຕອນນີ້ ທີ່ວ່າມີກຸ່ມປະຊາຊົນເຈັດຄົນຕິດຢູ່ໃນຖ້ຳນານກວ່າ 3 ວັນ ຫຼັງຝົນຕົກໜັກນ້ຳຖ້ວມທາງອອກ, ວອນໜ່ວຍງານທີ່ກ່ຽວຂ້ອງເຂົ້າຊ່ວຍເຫຼືອດ່ວນ. ອີງຕາມການລາຍງານຂອງເພຈຂ່າວຢູ່ໃນ ສປປ ລາວ ໄດ້ລາຍງານໃຫ້ຮູ້ວ່າ ສະບາຍດີທ່ານຜູ້ຊົມ, ຍິນດີຕ້ອນຮັບເຂົ້າສູ່ລາຍການ Talk the News ແລະ ຂ່າວທີ່ຂ້າພະເຈົ້າຢາກຈະນຳສະເໜີໃນມື້ນີ້ ກໍຈະມາເວົ້າເຖິງຂ່າວທີ່ສັງຄົມກຳລັງໃຫ້ຄວາມສົນໃຈໃນຕອນນີ້ ທີ່ວ່າມີກຸ່ມປະຊາຊົນເຈັດຄົນຕິດຢູ່ໃນຖ້ຳນານກວ່າ 3 ວັນ ຫຼັງຝົນຕົກໜັກນ້ຳຖ້ວມທາງອອກ, ວອນໜ່ວຍງານທີ່ກ່ຽວຂ້ອງເຂົ້າຊ່ວຍເຫຼືອດ່ວນ. ອີງຕາມການລາຍງານຂອງເພຈຂ່າວຢູ່ໃນ ສປປ ລາວ ໄດ້ລາຍງານໃຫ້ຮູ້ວ່າ ໃນຂະນະນີ້ໄດ້ເກີດເຫດການປະຊາຊົນຕິດຢູ່ໃນຖ້ຳທັງໝົດຈຳນວນເຈັດຄົນ ເປັນເພດຊາຍ. ສະຖານທີ່ເກີດເຫດຢູ່ບ້ານພານໄຊ ເມືອງລ່ອງແຈ້ງ ແຂວງໄຊສົມບູນ. ຕາມຂໍ້ມູນເບື້ອງຕົ້ນອອກມາຈາກຜູ້ຢູ່ໃນເຫດການໜ້າຖ້ຳໃຫ້ຮູ້ວ່າ ກຸ່ມຊາຍດັ່ງກ່າວໄດ້ເຂົ້າໄປຖ້ຳໄປທຳມາຫາກິນຕາມປົກກະຕິ, ແຕ່ມື້ເກີດເຫດເປັນມື້ພາຍຸເຂົ້າ ແລະ ມີຝົນຕົກໜັກ ເປັນເຫດໃຫ້ນ້ຳດ້ານໜ້າຂອງຖ້ຳເພີ່ມລະດັບສູງຂຶ້ນ ແລະ ປິດທາງອອກ 100%. ເຊິ່ງຕອນນີ້ຍັງບໍ່ຮູ້ຊະຕາກຳຂອງທັງເຈັດຄົນເລີຍ ເນື່ອງຈາກບໍ່ສາມາດຕິດຕໍ່ກັນໄດ້. ຕອນນີ້ເວລາກໍຜ່ານໄປ 3-4 ວັນແລ້ວ ຍັງບໍ່ມີວີ່ແວວວ່ານ້ຳຈະຫຼຸດລົງ. ຕອນນີ້ລູກເມຍ ແລະ ຍາດພີ່ນ້ອງຂອງກຸ່ມທັງເຈັດຄົນ ກຳລັງເດືອດຮ້ອນໃຈ ເປັນຫ່ວງເປັນໃຍຄວາມປອດໄພຂອງພວກເຂົາ. ສະນັ້ນ ທາງອຳນາດການປົກຄອງບ້ານໄດ້ລະດົມກັນຈັດຫາຈັກດູດນ້ຳ ມາຊ່ວຍກັນດູດນ້ຳອອກຈາກປາກຖ້ຳ ເພື່ອເປີດທາງໃຫ້ເຈັດຄົນດ້ານໃນສາມາດອອກມາໄດ້. ເຊິ່ງຕອນນີ້ກຳລັງເລັ່ງຊ່ວຍເຫຼືອກັນຢ່າງໜັກທ່ານຜູ້ຊົມ, ພ້ອມທັງເຮັດພິທີກຳທາງຄວາມເຊື່ອໄປນຳ ເພື່ອໃຫ້ສິ່ງສັກສິດປົກປັກຮັກສາ ແລະ ຄຸ້ມຄອງຄົນດ້ານໃນໃຫ້ປອດໄພ. ຍາດພີ່ນ້ອງຮ່ວມກັນອະທິຖານຂໍໃຫ້ປາຕິຫານມີຈິງ, ເຊິ່ງມາເຖິງຕອນນີ້ທີມໜ້າຖ້ຳກໍຍັງເດີນໜ້າໃຫ້ການຊ່ວຍເຫຼືອຢ່າງຕໍ່ເນື່ອງ ແລະ ກໍວອນໃຫ້ໜ່ວຍງານທີ່ກ່ຽວຂ້ອງທີ່ເຫັນຂ່າວນີ້ ຈົ່ງຮີບຮ້ອນໃຫ້ການຊ່ວຍເຫຼືອປະຊາຊົນດ່ວນ, ເພາະວ່າທຸກວິນາທີມີຄ່າກັບເຈັດຊີວິດດ້ານໃນ, ກໍຄືວ່າມັນເປັນວິນາທີແຫ່ງຄວາມເປັນຄວາມຕາຍ. ກ່ອນອື່ນເຮົາໄປເບິ່ງຄລິບເຫດການນີ້ນຳກັນ. ແລະ ທີ່ຜ່ານໄປກໍຈະເປັນຄລິບເຫດການ ຫຼັງຈາກຄລິບດັ່ງກ່າວຖືກເຜີຍແຜ່ອອກໄປ, ສັງຄົມຕ່າງກໍໃຫ້ຄວາມສົນໃຈ ແລະ ກໍມີອີກໜຶ່ງໜ່ວຍງານທີ່ໄດ້ໂທໄປຫາຜູ້ທີ່ຢູ່ໃນເຫດການ. ໂດຍອີງຕາມການລາຍງານຈາກແຟນເພຈຂ່າວເສດຖະກິດສັງຄົມ ທີ່ມາທີມຄົ້ນຫາໃຕ້ນ້ຳນາກນ້ອຍ 1627 ໄດ້ໂທໄປຫາຜູ້ທີ່ຢູ່ໃນເຫດການ. ດຽວໄປເບິ່ງຄລິບນຳກັນ. ເຈົ້າ ເຈົ້າ. ໂດຍ ດຽວນີ້ນີ້ເປັນຈັ່ງໃດເນາະ? ໂອ້ ຕອນນີ້ທາງທີມງານຂອງພໍ່ແມ່ປະຊາຊົນ ຍາດຕິພີ່ນ້ອງນີ້ກະເອົາຈັກດູດນ້ຳຢູ່. ໂດຍ ທາງປາກຖ້ຳກະດູດ ທາງຫຼັງຖ້ຳນີ້ກະຖືວ່າທາງເຂົາເຈາະອຸໂມງ ທາງບໍລິສັດຈີນເຈາະອຸໂມງນີ້ກະດູດນ້ຳຢູ່ ເປັນໃຊ້ຈັກສອງເບື້ອງເນາະລະ. ໂດຍ ແລ້ວກະຍັງບໍ່ເຫັນວີ່ແວວຫຍັງຫັ້ນນະ ມັນນ້ຳຫັ້ນລົງແລ້ວກະລົງຈຳນວນໜຶ່ງ ຈຳນວນໜຶ່ງກະຍັງໃນຖ້ຳຫັ້ນເນາະ ຖືວ່ານ້ຳມັນຍັງບໍ່ທັນແຫ້ງ. ມັນເປັນອຸໂມງແມ່ນບໍ່ ທີ່ວ່າເຈາະໄປຂຸດຄຳແມ່ນບໍ່? ແມ່ນແລ້ວ ມັນເປັນຖ້ຳເນາະ ມັນເປັນຖ້ຳ ເປັນຖ້ຳແບບວ່າ ເປັນຖ້ຳຫີນນະ ມັນເປັນຮູ ເປັນຖ້ຳເຂົ້າເມືອຮູນ້ອຍໆນີ້ນະ ຄັນຄົນໃຫຍ່ຄົນອ້ວນນີ້ຈະເຂົ້າບໍ່ໄດ້ເນາະ. ເອົາງ່າຍໆ ພໍ່ໜຸ່ມຄົນເຂົ້າ. ແມ່ນແລ້ວ ແມ່ນແລ້ວ. ດຽວນີ້ນີ້ ທາງບ້ານນີ້ ຫຼືວ່າທາງບໍລິສັດເພິ່ນຢາກໃຫ້ຈຸເຮົາລົງໄປຊ່ວຍບໍ່? ອັນນີ້ນີ້ກະຢາກໃຫ້ມາຊ່ວຍຫັ້ນແຫຼະ ແຕ່ວ່າຢາກຖາມທາງໜ່ວຍກູ້ໄພເຮົານີ້ແຫຼະ ການມາຊ່ວຍນີ້ນະ ມັນ ອັນນັ້ນນະ ຊິແນະນຳໃຫ້ຟັງກ່ອນເນາະ ເພາະວ່າ ໂດຍ ຖ້ຳຫັ້ນນະ ມັນບໍ່ແມ່ນເປັນຖ້ຳໃຫຍ່ໃດ ມັນເປັນຮູ ເປັນຮູນ້ອຍໆ. ໂດຍ ແຕ່ວ່າຄົນໃຫຍ່ນີ້ແຫຼະມັນເຂົ້າບໍ່ໄດ້ ແຕ່ວ່າຄົນຈ່ອຍ ຄົນອັນນັ້ນທຳມະດານີ້ແຫຼະເຂົ້າໄດ້ ເຂົ້ານີ້ກະຄ່ອຍຄານເຂົ້າເມືອນີ້ນະ ຄ່ອຍຄານເຂົ້າໄປນີ້ນະ ແລ້ວແບບຈະ ຄືກັບຮຽນການທະຫານນີ້ນະ ແບບເຮົາຄານເຂົ້ານີ້ນະເນາະ. ໂດຍ ປະມານ ເຂົາຄານເຂົານີ້ປະມານຢູ່ 100 ປາຍແມັດ. ທີ່ເຂົ້າໄປແມ່ນບໍ່? ແມ່ນໆ ເຂົ້າໄປປະມານ 100 ປາຍແມັດແຫຼະ ມັນຈະມີນ້ຳເປັນຂັນ. ມັນເປັນໂຫງບໍ່? ແມ່ນ ໂດຍ ໂຫງເຍີກໍມີ ໂຫງເຍີກໍມີ ແຕ່ວ່າມັນໄປສູງເລີສູງໜຶ່ງ ມັນກໍມີໂຫງເຍີ. ໂດຍ ແລ້ວບັດນີ້ນ້ຳຫັ້ນມັນຕັນເປັນຈຸດເປັນຈຸດໄປນະ ນ້ຳອຶ່ງເປັນຈຸດເປັນຈຸດໄປຫັ້ນນະ. ໂດຍ ມັນມີຢູ່ປະມານສີ່ຫ້າຈຸດນີ້ ນ້ຳອຶ່ງຫັ້ນນະເນາະ. ໂດຍ ແລ້ວບັດນີ້ທາງທີມງານຂອງປະຊາຊົນແດ່ ແລະ ທາງໜ່ວຍງານຂອງເມືອງແດ່ ທາງແຂວງກໍມາຊ່ວຍດູດນ້ຳໝົດມື້ແຕ່ເຊົ້າ ປານນີ້ຍັງບໍ່ເຫັນວີ່ແວວຫຍັງຫັ້ນນະແຫຼະ. ແລະ ທີ່ຜ່ານໄປກໍຈະເປັນຄລິບທ່ານຜູ້ຊົມ ເຮົາກໍຕິດຕາມໄປວ່າ ທີມຄົ້ນຫາໃຕ້ນ້ຳນາກນ້ອຍ 1627 ນີ້ຈະເຂົ້າໄປໃຫ້ການຊ່ວຍເຫຼືອຫຼືບໍ່. ເຊິ່ງໃນຕອນນີ້ທ່ານຜູ້ຊົມ ຕາມທີ່ຂ້າພະເຈົ້າໄດ້ເຫັນຂ່າວນີ້ ກໍຄິດເຖິງ 11 ໝູປ່າຂອງໄທທີ່ຕິດຢູ່ຖ້ຳຫຼາຍວັນ, ແຕ່ຕໍ່ກັບເຫດການນັ້ນ ທຸກຄົນກໍລອດຊີວິດມາໄດ້ ເພາະວ່າການຊ່ວຍເຫຼືອມັນວ່ອງໄວ. ແຕ່ຕໍ່ກັບເຄສນີ້ ຖ້າວ່າທາງໃນເນາະ ຖ້າວ່າທາງໃນຖ້ຳເປັນໂຖງໃຫຍ່ ມີອາກາດພຽງພໍ ກໍມີໂອກາດທີ່ວ່າທຸກຄົນຈະລອດຊີວິດ ຫາກວ່າມີອາກາດຫາຍໃຈພຽງພໍຫັ້ນນະ. ແຕ່ວ່າໃດກໍຕາມເນາະ ກໍບໍ່ຢາກໃຫ້ທຸກຄົນຕື່ນຕົກໃຈຫຼາຍເກີນໄປ ແລະ ສິ່ງທີ່ຄົນຕິດຢູ່ໃນຖ້ຳຄວນຈະປະຕິບັດເພື່ອເອົາຊີວິດລອດໃຫ້ນານທີ່ສຸດ ເພື່ອລໍຖ້າການຊ່ວຍເຫຼືອຈາກຄົນດ້ານນອກ. ໜຶ່ງ ຢູ່ໃຫ້ນິ່ງທີ່ສຸດ, ຢູ່ບ່ອນເກົ່າ, ບໍ່ຍ້າຍໄປໃສ ເພື່ອປະຢັດພະລັງງານ, ເພາະການທີ່ເຮົາບໍ່ໄດ້ກິນອາຫານຫຼາຍວັນອາດຈະເຮັດໃຫ້ຮ່າງກາຍອ່ອນເພຍ, ລວມທັງຮັກສາຄວາມອົບອຸ່ນໃຫ້ຮ່າງກາຍ ເພາະໃນຖ້ຳມີອຸນຫະພູມທີ່ຕ່ຳ. ສອງ ດື່ມນ້ຳທີ່ມັນຍ້ອຍລົງມາຈາກເພດານຖ້ຳ ເພາະມັນມີຄວາມສະອາດກວ່ານ້ຳທີ່ຢູ່ພື້ນດິນ ເພື່ອປ້ອງກັນການເຈັບປ່ວຍ. ສາມ ຕັ້ງສະຕິ, ບໍ່ຄຸ້ມຄັ່ງ ແລະ ໝັ່ນໃຫ້ກຳລັງໃຈກັນເອົາໄວ້. ຖ້າຄົນໃດຄົນໜຶ່ງເກີດອາການວິຕົກກັງວົນ ຫຼືວ່າຄຸ້ມຄັ່ງຂຶ້ນມາ, ບັນຍາກາດໃນຖ້ຳກໍຈະເລວຮ້າຍໄປກວ່າເດີມ, ທ່ານຜູ້ຊົມ. ສີ່ ພະຍາຍາມສັງເກດຈຸດທີ່ມີແສງສ່ອງອອກມາຈາກດ້ານນອກ, ເພາະນັ້ນອາດເປັນທາງອອກກໍເປັນໄດ້. ຫຼືວ່າພະຍາຍາມສົ່ງສຽງຮ້ອງຂໍຄວາມຊ່ວຍເຫຼືອເປັນຊ່ວງໆ ເພື່ອໃຫ້ຄົນດ້ານນອກຮັບຮູ້ໄດ້ວ່າເຮົາຍັງມີຊີວິດຢູ່. ແລະ ສຸດທ້າຍນີ້ກໍຂໍໃຫ້ປາຕິຫານມີຈິງ, ຂໍໃຫ້ທຸກຄົນຢູ່ໃນຖ້ຳອອກມາຢ່າງປອດໄພ, ອອກມາຫາຄອບຫາຄົວເນາະ. ແລະ ຂ້າພະເຈົ້າຈະຕິດຕາມຂ່າວນີ້, ຖ້າມີຫຍັງຄືບໜ້າ ຂ້າພະເຈົ້າຈະເກັບມາຝາກທ່ານຜູ້ຊົມຕື່ມ. ແລະ ບັດນີ້ຂ້າພະເຈົ້າຈະພາທ່ານຜູ້ຊົມມາຕິດຕາມຂ່າວຫວຽດນາມອີກໜຶ່ງຂ່າວ. ອີງຕາມການລາຍງານຂ່າວຂອງແຟນເພຈດັນຈິ ປະເທດຫວຽດນາມ ໄດ້ລາຍງານໃຫ້ຮູ້ວ່າ ຜ່ານການກວດກາສາງສິນຄ້າສອງແຫ່ງຢູ່ແຂວງນິງບິງ, ເຈົ້າໜ້າທີ່ທີ່ກ່ຽວຂ້ອງໄດ້ກວດພົບເກີບທຸກປະເພດທີ່ປອມແປງເຄື່ອງໝາຍການຄ້າຂອງຍີ່ຫໍ້ດັງ ໄດ້ຮັບການຄຸ້ມຄອງຢູ່ ສສ ຫວຽດນາມ ຈຳນວນ 7,600 ຄູ່. ໃນວັນທີ 22 ພຶດສະພາ 2026 ອົງການສືບສວນສອບສວນຂອງກອງບັນຊາການຕຳຫຼວດແຂວງນິງບິງ ໄດ້ແຈ້ງໃຫ້ຊາບວ່າ ເຈົ້າໜ້າທີ່ໄດ້ດຳເນີນຄະດີອາຍາ ແລະ ຮ້ອງຟ້ອງຜູ້ຕ້ອງຫາຄື ທ້າວ ເຈິນ ກົງຕຸງ ເກີດປີ 1996 ອາໄສຢູ່ແຂວງນາມດິງ ແລະ ທ້າວ ເງາະ ວຽນ ວັນອອກ ເກີດປີ 1992 ອາໄສຢູ່ເມືອງອຽນໂວ ໃນຂໍ້ຫາລະເມີດສິດທິຊັບສິນທາງປັນຍາໃນຂະແໜງອຸດສາຫະກຳ ຕາມທີ່ກຳນົດໄວ້ໃນມາດຕາ 226 ວັກ 2 ຂອງປະມວນກົດໝາຍອາຍາຫວຽດນາມ. ກ່ອນໜ້ານີ້, ພະແນກຕຳຫຼວດເສດຖະກິດ ປະສານງານກັບກົມຄຸ້ມຄອງຕະຫຼາດແຂວງນິງບິງ ໄດ້ກວດກາຮ້ານຄ້າ ແລະ ສາງເກັບມ້ຽນສິນຄ້າຂອງທຸລະກິດຄອບຄົວ ທ້າວ ເຈິນ ກົງຕຸງ ທີ່ຕັ້ງຢູ່ເຮືອນເລກທີ 59 ຖະໜົນຫາງເກີບ ແຂວງນິງບິງ. ຜ່ານການກວດກາພົບເຫັນເກີບກິລາ ແລະ ເກີບທຸກປະເພດຢູ່ພາຍໃນສາງຫຼາຍກວ່າ 5,000 ຄູ່, ລວມມູນຄ່າຄວາມເສຍຫາຍທັງໝົດຫຼາຍກວ່າ 3.7 ຕື້ດົງ. ໃນຂະນະດຽວກັນ, ເຈົ້າໜ້າທີ່ກໍໄດ້ເຂົ້າກວດກາຮ້ານຄ້າ ແລະ ສາງເກັບມ້ຽນສິນຄ້າຂອງທ້າວ ເງາະ ວຽນ ວັນອອກ ຕັ້ງຢູ່ເຮືອນເລກທີ 90 ຖະໜົນຕ້າວຽນ ເມືອງໂອມຽນ. ເຈົ້າໜ້າທີ່ກໍໄດ້ກວດພົບເກີບທຸກປະເພດຢູ່ພາຍໃນສາງຫຼາຍກວ່າ 2,600 ຄູ່, ລວມມູນຄ່າຄວາມເສຍຫາຍຫຼາຍກວ່າ 500 ລ້ານດົງ. ຜ່ານຂະບວນການກວດກາ, ກຳລັງເຈົ້າໜ້າທີ່ໄດ້ຢັ້ງຢືນວ່າ ເກີບທັງໝົດນັ້ນແມ່ນເປັນສິນຄ້າປອມແປງເຄື່ອງໝາຍການຄ້າຂອງບັນດາຍີ່ຫໍ້ຊື່ດັງ ທີ່ໄດ້ຮັບການປົກປ້ອງທາງກົດໝາຍຢູ່ ສສ ຫວຽດນາມ. ຢູ່ທີ່ຫ້ອງຕຳຫຼວດ, ບັນດາຜູ້ຕ້ອງຫາໄດ້ໃຫ້ການຮັບສາລະພາບວ່າ ພວກເຂົາບໍ່ໄດ້ຮັບອະນຸຍາດ ຫຼື ໄດ້ຮັບສິດຈາກເຈົ້າຂອງເຄື່ອງໝາຍການຄ້າທີ່ຖືກຕ້ອງຕາມກົດໝາຍໃນຫວຽດນາມ ເພື່ອໃຫ້ເພີ່ມການຜະລິດ, ດຳເນີນທຸລະກິດ ຫຼື ເປັນຕົວແທນຈຳໜ່າຍສິນຄ້າເຫຼົ່ານີ້ໃນທ້ອງຕະຫຼາດ. ເຖິງຢ່າງໃດກໍຕາມ, ຜູ້ຕ້ອງຫາກໍຍັງເຈດຕະນາສັ່ງຊື້ເກີບປອມແປງຍີ່ຫໍ້ດັງດັ່ງກ່າວ ມາໄວ້ເພື່ອດຳເນີນທຸລະກິດ ແລະ ຂາຍຕໍ່ເພື່ອຫວັງຜົນກຳໄລ. ປັດຈຸບັນ, ອົງການສືບສວນສອບສວນຂອງກອງບັນຊາການຕຳຫຼວດແຂວງນິງບິງ ພວມຂະຫຍາຍຜົນສືບສວນເພື່ອດຳເນີນຄະດີຕາມຂັ້ນຕອນຂອງກົດໝາຍຕໍ່ໄປ. ແລະ ທີ່ຜ່ານໄປກໍຈະເປັນການລາຍງານຂ່າວຈາກແຟນເພຈດັນຈິຂອງປະເທດຫວຽດນາມ, ເຊິ່ງຫວຽດນາມນີ້ຖືວ່າຂຶ້ນຊື່ອັນດັບໜຶ່ງແຫຼະ ທີ່ວ່າມີການປອມແປງສິນຄ້າຫຼາຍທີ່ສຸດເນາະ, ໂດຍສະເພາະກໍແມ່ນສິນຄ້າແບຣນດັງ ຢ່າງທີ່ເຮົາເຫັນຢູ່ນີ້ແຫຼະ. ຈະເປັນເກີບເນາະ ເກີບເປັນແບຣນດັງທັງນັ້ນ ທີ່ມີການປອມແປງອອກສູ່ຕະຫຼາດ ແລະ ຂ້າພະເຈົ້າເຊື່ອວ່າມັນກໍມີຫຼາຍແລ້ວແຫຼະ. ແລະ ທຸກຄົນມີຄວາມຄິດແນວໃດກັບຂ່າວນີ້ ກໍຢ່າລືມເນາະ ຄອມເມັນແລກປ່ຽນກັນໄດ້. ຢາກຕຳໜິຕິຕຽນ ຢາກປະກອບສ່ວນຂໍ້ມູນ ກໍຢ່າລືມຝາກໄວ້ ແລະ ຂ້າພະເຈົ້າຈະເຂົ້າໄປອ່ານ ແລະ ກໍຕອບແລກປ່ຽນປະສົບການນຳກັນ. ຢ່າລືມເນາະ ສະໜັບສະໜູນກັນໂດຍການກົດຕິດຕາມຊ່ອງ. ຂໍຂອບໃຈ.